ກ້າວເຂົ້າສູ່ວັນທີ 13 ຂອງສອງຊີວິດທີ່ຍັງຕິດຢູ່ພາຍໃນຖ້ຳເມືອງລ່ອງແຈ້ງ ແຂວງໄຊສົມບູນ, ເຊິ່ງໃນຕອນນີ້ທີມກູ້ໄພກໍໄດ້ເລັ່ງຄົ້ນຫາຢ່າງເຕັມກຳລັງ, ເຊິ່ງລ່າສຸດມີການລາຍງານວ່າພົບຮ່ອງຮອຍມີຊີວິດ. ແລ້ວກະການໄປຕໍ່ເລື່ອງຂອງສອງລາຍເປັນງານຜູ້ໃຫຍ່, ນ້ຳຕ້ອງອອກໃຫ້ແລ້ວ ບໍ່ເກີນບ່າຍ 2 ໄມ່ເກີນບ່າຍ 2 ນ້ຳຕ້ອງອອກໃຫ້ເຍອະທີ່ສຸດ ເພາະພรุ่ງນີ້ນ້ຳມາເຕີມ ເຮົາຈະທຳງານຍາກມາກທີ່ສຸດ. ລຶ້ງເຄີຍໃນການດຳລົງຊີວິດຂອງ ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາອັບເດດພາລະກິດຄົ້ນຫາສອງຊີວິດຕິດຖ້ຳທີ່ເມືອງລ່ອງແຈ້ງ ແຂວງໄຊສົມບູນ, ເຊິ່ງລ່າສຸດມີການລາຍງານວ່າພົບຮ່ອງຮອຍມີຊີວິດ. ອີງຕາມການລາຍງານຂ່າວຂອງແຟນເພຈ Lao National Radio, ມາຮອດປັດຈຸບັນວັນທີ 31 ພຶດສະພາ 2026 ເຈົ້າໜ້າທີ່ກ່ຽວຂ້ອງທັງພາຍໃນ ແລະ ຕ່າງປະເທດ ໄດ້ສືບຕໍ່ດຳເນີນການຄົ້ນຫາຜູ້ປະສົບໄພທີ່ຍັງຕິດຢູ່ພາຍໃນຖ້ຳບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນຢ່າງຕໍ່ເນື່ອງ ເພື່ອໃຫ້ພົບເຫັນ, ຊ່ວຍເຫຼືອ ແລະ ກອບກູ້ເອົາຊີວິດຂອງເຂົາເຈົ້າຢ່າງປອດໄພໂດຍໄວທີ່ສຸດ. ພາຍຫຼັງປະຕິບັດໜ້າທີ່ມາເປັນເວລາຫຼາຍກວ່າ 10 ວັນ ນັບຕັ້ງແຕ່ວັນທີ 19 ພຶດສະພາ 2026 ທີ່ຜ່ານມາ ແລະ ຊ່ວຍເຫຼືອຜູ້ຕິດຢູ່ໃນຖ້ຳດັ່ງກ່າວອອກມາຢ່າງປອດໄພແລ້ວຫ້າຄົນ. ທ່ານ ນໍລະເສດ ປະລະສິງ ຫຼືວ່າຄູເບັນ ຜູ້ຊ່ຽວຊານມຸດນ້ຳຖ້ຳສາກົນຈາກປະເທດໄທ, ທັງເປັນໜຶ່ງໃນໜ່ວຍງານການຄົ້ນຫາຜູ້ປະສົບໄພທີ່ຍັງຕິດຄ້າງຢູ່ຖ້ຳບ້ານພັນໄຊ ເມືອງລ່ອງແຈ້ງ ໃຫ້ຮູ້ວ່າ ປະຕິບັດການຄົ້ນຫາຜູ້ປະສົບໄພຄັ້ງນີ້ດຳເນີນໄປດ້ວຍຄວາມຫຍຸ້ງຍາກຫຼາຍສົມຄວນ, ເນື່ອງຈາກຖ້ຳມີຂະໜາດແຄບຍາວ, ບາງບ່ອນໄດ້ຄານເຂົ້າໄປ, ປາກຖ້ຳມີນ້ຳຖ້ວມຂັງ ແລະ ໄດ້ນຳເອົາຈັກສູບນ້ຳມາຕິດຕັ້ງ ແລ້ວສູບນ້ຳອອກຕະຫຼອດເວລາ, ພ້ອມທັງໄດ້ນຳເອົາອົກຊີເຈນເຂົ້າຊ່ວຍເພື່ອຫາຍໃຈ. ແຕ່ໄດ້ຮັບການຮ່ວມມືຈາກຫຼາຍພາກສ່ວນຂອງລາວ, ລວມເຖິງຜູ້ຊ່ຽວຊານຈາກຕ່າງປະເທດ, ເຮັດໃຫ້ສາມາດນຳເອົາຫ້າຄົນອອກມາຈາກຖ້ຳໄດ້ຢ່າງປອດໄພ. ແຕ່ສິ່ງທີ່ຮີບຮ້ອນໃນປັດຈຸບັນນີ້ ແມ່ນກຳລັງວາງແຜນສືບຕໍ່ຄົ້ນຫາຜູ້ທີ່ຍັງຕິດຄ້າງຢູ່ພາຍໃນຖ້ຳອີກສອງຄົນຢ່າງຮີບດ່ວນ, ເນື່ອງຈາກພົບຮ່ອງຮອຍວ່າສອງຄົນນີ້ຍັງມີຊີວິດຢູ່. ຈົນກວ່າຈະສຳເລັດພາລະກິດ, ຂະນະທີ່ນາງພວງ ເຊິ່ງເປັນແມ່ຂອງທ້າວເບ ໜຶ່ງໃນຈຳນວນຜູ້ປະສົບໄພສອງຄົນທີ່ຍັງຄົງຕິດຄ້າງຢູ່ໃນຖ້ຳ, ໄດ້ສະແດງຄວາມຮູ້ສຶກວ່າເສຍໃຈກັບເຫດການທີ່ເກີດຂຶ້ນ, ເຊິ່ງເຫດການນີ້ເປັນອຸບັດຕິເຫດຜ່ານມາ, ລູກຊາຍຂອງຕົນໄດ້ໄປຊອກຢູ່ຫາກິນຕາມຄວາມລຶ້ງເຄີຍໃນການດຳລົງຊີວິດຂອງຄົນທີ່ອາໄສຢູ່ທ້ອງຖິ່ນ. ຫວັງວ່າເຈົ້າໜ້າທີ່ຈະສາມາດຊ່ວຍເຫຼືອ ແລະ ກອບກູ້ເອົາຊີວິດຂອງລູກຊາຍອອກມາໄດ້ຢ່າງປອດໄພ. ພ້ອມໄດ້ສະແດງຄວາມຂອບໃຈເປັນຢ່າງສູງຕໍ່ການຈັດຕັ້ງພາກລັດ, ໜ່ວຍງານກູ້ໄພທຸກພາກສ່ວນທັງພາຍໃນ ແລະ ຕ່າງປະເທດ, ໂດຍສະເພາະໜ່ວຍງານກູ້ໄພຈາກປະເທດໄທທີ່ໃຫ້ການຊ່ວຍເຫຼືອຄອບຄົວຂອງຕົນເປັນຢ່າງດີ. ໃນຂະນະດຽວກັນ, ຜູ້ປະສົບໄພຫ້າຄົນທີ່ທີມງານກູ້ໄພສາມາດຊ່ວຍເຫຼືອອອກມາໄດ້ກ່ອນໜ້ານີ້, ປັດຈຸບັນໄດ້ຮັບການປິ່ນປົວຕາມຫຼັກວິຊາແພດ ແລະ ໄດ້ຮັບການເບິ່ງແຍງດູແລຢ່າງໃກ້ຊິດຈາກເຈົ້າໜ້າທີ່ທີ່ກ່ຽວຂ້ອງ, ເຊິ່ງເຂົາເຈົ້າທັງໝົດພວມຟື້ນຟູສຸຂະພາບໃຫ້ແຂງແຮງດີຂຶ້ນເລື້ອຍໆ. ແຕ່ສິ່ງທີ່ຈະຕ້ອງສືບຕໍ່ຈັດຕັ້ງປະຕິບັດໃນປັດຈຸບັນນີ້ ແມ່ນການຊ່ວຍເຫຼືອຜູ້ປະສົບໄພທີ່ຍັງຄົງຕິດຄ້າງຢູ່ໃນຖ້ຳຈຳນວນສອງຄົນຢ່າງຕໍ່ເນື່ອງ, ໂດຍໄດ້ຮັບການສະໜັບສະໜູນຈາກພາກສ່ວນຕ່າງໆ, ເຖິງວ່າສະພາບເສັ້ນທາງຈະເປັນພູສູງຊັນ ແລະ ຫຍຸ້ງຍາກກໍຕາມ, ແຕ່ກໍບໍ່ເປັນອຸປະສັກຂອງໜ່ວຍງານກູ້ໄພແຕ່ຢ່າງໃດ, ນັບຖືນ້ຳໃຈຂອງທຸກພາກສ່ວນທີ່ມີສ່ວນຮ່ວມປະຕິບັດງານໃນຄັ້ງນີ້. ເຊິ່ງທາງລາຍການຂອງເຮົາກໍຕ້ອງຂໍສົ່ງກຳລັງໃຈໃຫ້ເນາະທ່ານຜູ້ຊົມ. ເຊິ່ງໃນຕອນນີ້ທາງທີມງານກູ້ໄພກໍໄດ້ເລັ່ງໃຫ້ການຄົ້ນຫາຜູ້ປະສົບໄພທັງສອງຄົນນີ້ຢ່າງເຕັມກຳລັງ. ທີມງານກູ້ໄພນີ້ເຂົາເຈົ້າກໍໄດ້ແບ່ງເປັນສອງກຸ່ມທ່ານຜູ້ຊົມ. ກຸ່ມໜຶ່ງກໍຄືຄົ້ນຫາຢູ່ພາຍໃນຖ້ຳ, ອີກກຸ່ມໜຶ່ງກໍຄືໄປສຳຫຼວດຢູ່ນອກຖ້ຳ, ເຮັດຄວບຄູ່ກັນໄປ ໂດຍການວາງແຜນຈາກຫົວໜ້າກູ້ໄພຂອງໄທ ກໍຄືອ້າຍເກັ່ງກາດ ວົງກາວົງ ຮ່ວມກັບຜູ້ຊ່ຽວຊານຈາກຕ່າງປະເທດທີ່ເດີນທາງມາເຖິງເມື່ອວານນີ້. ບອກເລີຍວ່າງານນີ້ຍາກກວ່າງານທີ່ຜ່ານມາທ່ານຜູ້ຊົມ. ການຄົ້ນຫາຜູ້ປະສົບໄພທັງຫ້າຄົນວ່າຍາກແລ້ວ, ແຕ່ວ່າການຄົ້ນຫາຜູ້ປະສົບໄພທັງສອງຄົນນີ້ຍາກກວ່ານັ້ນຫຼາຍເທົ່າ, ເພາະຕ້ອງດຳນ້ຳມຸດຊ່ອງແຄບໄປຫຼາຍແມັດ ແລະ ລ່າສຸດເນາະ ມີການລາຍງານວ່າພົບຮ່ອງຮອຍການມີຊີວິດ. ຂໍໃຫ້ພົບທັງສອງຄົນນີ້ໄວໆ. ຈັ່ງໃດກໍຕາມ, ທາງລາຍການຂອງເຮົາຂໍເອົາໃຈຊ່ວຍທ່ານຜູ້ຊົມເນາະ, ຮູ້ຢູ່ວ່າງານນີ້ມັນຍາກ, ຕ້ອງມຸດຊ່ອງແຄບມະຫາໂຫດ, ຂໍໃຫ້ທຸກຄົນຕ້ອງລະມັດລະວັງແດ່ເນາະ ໃນການປະຕິບັດໜ້າທີ່, ເພາະວ່າບໍ່ຢາກໃຫ້ໃຜຕ້ອງເອົາຊີວິດມາຖິ້ມຢູ່ບ່ອນນີ້. ເຊິ່ງບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປເບິ່ງການສຳພາດ ບໍ່ວ່າຈະເປັນທີມທີ່ຄົ້ນຫາຢູ່ພາຍໃນຖ້ຳ ແລະ ທີມໃນການກວດກາຢູ່ນອກຖ້ຳທ່ານຜູ້ຊົມ. ອັນນີ້ຖືວ່າວາງແຜນກັນຢ່າງຮອບຄອບຫຼາຍ ແລະ ລ່າສຸດເນາະ ມີການລາຍງານວ່າພົບຮ່ອງຮອຍການມີຊີວິດທ່ານຜູ້ຊົມ. ແລະ ໃນມື້ນີ້ທ່ານຜູ້ຊົມ, ຂ້າພະເຈົ້າກໍຈະເກາະຕິດສະຖານະການນີ້ຢ່າງໃກ້ຊິດ, ຖ້າມີຄວາມຄືບໜ້າແນວໃດ ຂ້າພະເຈົ້າຈະເກັບເອົາມາລາຍງານໃຫ້ກັບທ່ານຜູ້ຊົມໄດ້ຊາບຕື່ມ. ຄືພວກເຮົາ ຮັບຮູ້ນຳກັນແລ້ວວ່າມັນເປັນບັນຫາທີ່ເກືອບເວົ້າໄດ້ວ່າທົ່ວໂລກ ໃຜກໍສົນໃຈຕໍ່ກັບບັນຫາທີ່ຄົນເຈັດຄົນໄປຫາຢູ່ຫາກິນຢູ່ໃນຖ້ຳ ໄດ້ຖືກຝົນຕົກ ແລະກະນ້ຳຖ້ວມຂັງ ແລະຂ້າພະເຈົ້າໄດ້ຖາມປະຊາຊົນມື້ກ່ອນ ສອງສາມມື້ຫຼັງ ສອງມື້ໄດ້ ຂ້າພະເຈົ້າຂຶ້ນໄປເທື່ອໜຶ່ງ ໄປບັນຊາໂດຍກົງຢູ່ເທິງ ແລະປະຊາຊົນວ່າ ກ່ອນນີ້ຫຼາຍປີ ປະຊາຊົນເຮົາກະຄືຢູ່ຊົນນະບົດ ຄືຮັບຮູ້ ໄປຫາຢູ່ຫາກິນຕາມທຳມະຊາດ ເຄື່ອງປ່າຂອງດົງ ເຫັນຖ້ຳກະເຂົ້າໄປຫາຢູ່ຫາກິນ ເອົາກະຖີບເຂົ້າໄປ ເອົາໄປ ສົມມຸດເອົາກະຖີບເຂົ້າໄປຫາງ ໃສ່ໂຕໜູໂຕກະຮອກ 10 ອັນກໍໄດ້ 10 ໂຕ ເຂົ້າເລິກໄປເລິກໄປ ເຫັນດິນຢູ່ໃນ ເຂົ້າໄປ 200-300 ແມັດ ກໍອັນດິນຄືແປກ ຕ່າງກັບດິນຢູ່ນອກ ຕາມປະຊາຊົນເລົ່າສູ່ຂ້າພະເຈົ້າຟັງ ແລ້ວເອົາດິນຫັ້ນອອກມາ ມາວ່າເປັນດິນທີ່ມີຄ່າ ກໍເວົ້າສູ່ຜູ້ນັ້ນ ເວົ້າສູ່ຜູ້ນີ້ ກໍພາກັນເຂົ້າ ເວົ້າລວມມັນເຂົ້າຫຼາຍເທື່ອລະ ບັງເອີນຊຸດນີ້ແຫຼະ ອຸບັດຕິເຫດຝົນຕົກໜັກ ຍ້ອນບັນຫາດັ່ງກ່າວເຮັດໃຫ້ນ້ຳຖ້ວມຂັງ ຊຶ່ງພາຍຫຼັງທີ່ບັນຫາດັ່ງກ່າວນີ້ເກີດຂຶ້ນ ເຂົາເຈົ້າໄປແມ່ນວ່າ ຕາມເມື່ອກີ້ຂ້າພະເຈົ້າກໍໄປຢາມຄົນເຈັບ ບໍ່ແມ່ນຄົນເຈັບດອກ ຖືກອອກມາຫ້າຄົນຢູ່ໂຮງໝໍຫັ້ນ ກໍຖາມເຂົາເຈົ້າ ເຂົາເຈົ້າວ່າເຂົ້າໄປນີ້ຫ້າຄົນ ສອງຄົນນັ້ນເຫັນຮອຍຕີນເຂົາຢູ່ ບໍ່ຮູ້ວ່າແມ່ນໃຜ ກໍຖືວ່າໄປຄົນລະຊຸດວ່າຊັ້ນນະ ແລະຜູ້ໄປສຸດທ້າຍ ຜູ້ທີແປດນີ້ ເລີຍເຫັນບັນຫາດັ່ງກ່າວວ່າມີຝົນຕົກ ນ້ຳຍຶ່ງຂຶ້ນແລ້ວ ອອກມາ ມາຈຶ່ງລາຍງານຕໍ່ການຈັດຕັ້ງບ້ານ ບ້ານລາຍງານຕາແສງ ລາຍງານເມືອງ ເມືອງລາຍງານແຂວງ ເຮົາກໍໄດ້ຊີ້ນຳປະທານຄະນະການປົກຄອງໃຫ້ແຕ່ງຕັ້ງຄະນະຂັ້ນແຂວງລົງສົມທົບກັບຂັ້ນເມືອງ ຂັ້ນຕາແສງ ຂັ້ນບ້ານ ແລະພ້ອມກັນກອບກູ້ ໂດຍສະເໜີຫາທີມກູ້ໄພຢູ່ນະຄອນຫຼວງວຽງຈັນ ແລ້ວກໍໄດ້ຂໍການຊ່ວຍເຫຼືອຈາກປະເທດເພື່ອນບ້ານໃກ້ຄຽງ ແລະເພື່ອນມິດສາກົນ ແຕ່ກໍໃຫ້ຄວາມເສຍສະຫຼະມາຮ່ວມຊອກວາງແຜນ ແລະຊ່ວຍເອົາເຈັດຊີວິດດັ່ງກ່າວ. ສະນັ້ນ ຜ່ານການຈັດຕັ້ງປະຕິບັດຕົວຈິງ ມັນກໍຄືວ່າມັນເປັນຖ້ຳທຳມະຊາດ ຖ້ຳຜາຫີນຫັ້ນແຫຼະ. ຄັນໃຜເຄີຍຢູ່ຖ້ຳ ເຄີຍອັນນັ້ນ ກໍຈະສຳນຶກອອກວ່າຖ້ຳແມ່ນ ນັ້ນມັນບໍ່ແມ່ນວ່າປະຊາຊົນຊິຕັ້ງໃຈໄປຂຸດດິນຄືກັບບ່ອນອື່ນໆ ທີ່ດິນເຈື່ອນທັບ ເສຍຊີວິດຄືກັບຢູ່ບ່ອນອື່ນທີ່ພວກເຮົາເຄີຍໄດ້ຍິນສາລື. ອັນນີ້ບໍ່ແມ່ນ ຕ້ອງເຂົ້າໄປຖ້ຳທຳມະຊາດ ແລະພວກເຮົາກໍສຸດທີ່ເປັນຫ່ວງເປັນໃຍ ດ້ວຍຄວາມຊອບສູງຂອງຄະນະພັກຄະນະບັນຊາໂດຍກົງຢູ່ນີ້ ດ້ວຍຄວາມຊອບສູງຂອງທີມງານກູ້ໄພ ຈະແມ່ນຂອງລາວເຮົາ ຈະແມ່ນຂອງເພື່ອນໄທ ຈະແມ່ນຂອງເພື່ອນຕ່າງປະເທດ ເຂົາເຈົ້າແຕ່ລະມື້ໄດ້ວາງແຜນ ເອກະພາບແຜນ ແລ້ວກໍຂໍທິດຊີ້ນຳນຳຄະນະຊີ້ນຳບັນຊາຢູ່ນີ້ ຖືວ່າຫ້າຄົນທີ່ໄປນຳກັນຫັ້ນ ອອກມາສອງຄົນໄປ ທີ່ຂ້າພະເຈົ້າຫາກໍໄປຖາມຢູ່ໂຮງໝໍ ຄືຢູ່ອັນນ່າ ຫ້າຄົນຢູ່ໂຮງໝໍມາເມື່ອກີ້ນະ ເຂົາວ່າບໍ່ໄດ້ໄປນຳກັນ ເຫັນຮອຍຕີນເຂົາເຈົ້າຢູ່ວ່າຊັ້ນ. ສະນັ້ນດຽວນີ້ພວກເຮົາຍັງ ມື້ນີ້ວາງແຜນຢູ່ຫົກແຜນວຽກ ຫົກແຜນວຽກ ຖືກຳລັງຈັດຕັ້ງປະຕິບັດຫົກແຜນວຽກຫັ້ນ. ອັນເລັ່ງດ່ວນແມ່ນວ່າ ດູດນ້ຳອອກ ພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າພາຍໃນປະເທດ ກໍຄືເພື່ອນມິດຕ່າງປະເທດ ກໍໃຫ້ເຂົ້າໃຈວ່າ ບາງກໍລະນີໃນການອອກຂ່າວຂອງບຸກຄົນ ບາງເທື່ອກໍດ້ວຍຄວາມເປັນຫ່ວງເປັນໃຍ ບາງເທື່ອຄວາມເຂົ້າໃຈ ແນວວ່າບໍ່ໄດ້ຢູ່ໃນເຫດການນະ ເຫັນຜູ້ນັ້ນລົງກໍສານຕໍ່ ສານຕໍ່ ກໍຈັບເອົາບາງອັນໄປຂະຫຍາຍຄວາມ ແລະຂໍໃຫ້ເຂົ້າໃຈໄປທາງເລິກ ບໍ່ໃຫ້ເຂົ້າໃຈ ບາງຄົນບໍ່ເຂົ້າໃຈແລ້ວເວົ້າແນວບໍ່ເຫັນເຫດການຕົວຈິງນະ. ເຂົາເຈົ້າເປັນອັນນີ້ແລ້ວກະຢ່າມັນກ່ອນ ໃຫ້ເປັນບົດຮຽນ. ເຈົ້າ ຄືວ່າເມື່ອກີ້ໄປຖາມເຂົາ ໂອ້ ລາບແຫ້ງລະ ບໍ່ກ້າເຮັດອີກ ຊິວ່າແນວໃດ.